ຢຸດ! ໃຜທີ່ດື່ມນ້ຳໝາກນາວອຸ່ນໆຕອນເຊົ້າ ເພາະຄິດວ່າຢາກໄດ້ແຕ່ວິຕາມິນຊີ ເຈົ້າກຳລັງເບິ່ງຂ້າມປະໂຫຍດທີ່ແທ້ຈິງໄປ. ສ່ວນໃຫຍ່ເຮົາຈະຄິດວ່າດື່ມນ້ຳໝາກນາວເທົ່າກັບຜິວໃສ ເພາະມັນມີວິຕາມິນຊີ ກໍເລີຍດື່ມໆໄປ. ຄວາມຈິງແລ້ວ ປະໂຫຍດສູງສຸດຂອງການດື່ມນ້ຳໝາກນາວອຸ່ນໆຕອນທ້ອງວ່າງ ຄືການຊ່ວຍປຸກລະບົບຍ່ອຍອາຫານ. ມັນຄືການສົ່ງສັນຍານໃຫ້ລຳໄສ້ເຈົ້າຮູ້ວ່າຮອດເວລາເຮັດວຽກແລ້ວເດີ້. ກະຕຸ້ນການຜະລິດກົດໃນກະເພາະອາຫານ ແລະ ນ້ຳບີໃຫ້ພ້ອມຍ່ອຍຄາບເຊົ້າ. ມັນຈຶ່ງຊ່ວຍຫຼຸດອາການທ້ອງອືດທ້ອງເຟີ້ ແລະ ຊ່ວຍໃຫ້ການຂັບຖ່າຍດີຂຶ້ນຕາມມາ. ບໍ່ແມ່ນແຕ່ຜິວໃດ໋ ແຕ່ລຳໄສ້ເຈົ້າຈະດີນຳ. ສ່ວນວິຕາມິນຊີນັ້ນເປັນຜົນພອຍໄດ້, ແຕ່ຖ້າລຳໄສ້ເຈົ້າເຮັດວຽກໄດ້ດີ, ສານອາຫານທຸກຢ່າງ ລວມເຖິງວິຕາມິນຊີທີ່ເຈົ້າກິນເຂົ້າໄປ ກໍຈະຖືກດູດຊຶມໄດ້ດີຂຶ້ນ. ດັ່ງນັ້ນ, ປ່ຽນຈາກດື່ມນ້ຳທຳມະດາຕອນຕື່ນນອນ ມາເປັນນ້ຳໝາກນາວອຸ່ນໆເບິ່ງເດີ້, ເປັນເຄັດລັບງ່າຍໆທີ່ປ່ຽນຊີວິດ. ຢ່າເບິ່ງວ່າໝາກນາວເປັນພຽງສົ້ມທີ່ບຳລຸງຜິວ, ແຕ່ມັນຄືໂມງປຸກຂອງລຳໄສ້ເຈົ້າ. ໃຜເຄີຍລອງດື່ມແລ້ວຮູ້ສຶກວ່າທ້ອງໂລ່ງແດ່ ຫຼື ໃຜວ່າຕ້ອງກິນແອັບເປິ້ນໄຊເດີເທົ່ານັ້ນ, ເມັ້ນມາເບິ່ງເດີ້.